ເຈີແລ້ວພີ່ນ້ອງເນາະ ຫ້າຄົນ ເກົາຫຼີແລ້ວ ໄດ້ອັນນ່າ ຫ້າຄົນແລ້ວ ຍັງສອງຄົນ. ໂດຍ ໂດຍ ສອງຄົນຍັງບໍ່ທັນຮູ້ເທື່ອເນາະ. ວ່າຈາກເຂົາຮອດຖ້ຳຢູ່ໃນຫັ້ນ ເຂົາຈະຖິ້ມໄປ. ອໍ ໂດຍ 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 ພີ່ນ້ອງເອີຍ ຢາກມີເງິນຫຼາຍໆເນາະ ຈະໄດ້ແບ່ງກັນ. ໂອ້ ໂດຍ ໂດຍ ໂດຍ. ໂອ້ ອັນນີ້ບໍ່? ປາ ຫານ້ຳຕື້ນໄປນ້ອງເອີຍ. ນີ້ເນາະ. ອັນນີ້ມັນຂຶ້ນເນາະ. ເອົາ ພີ່ນ້ອງກັນເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດຄູ່ສູ່ຄົນ ພີ່ນ້ອງກັນເນາະ. ເອົາ ກະເດີນທາງມາຮອດເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ເມືອງໜອງແກ້ງ ພີ່ນ້ອງເອີຍ ມາຮອດໝ່ອງຮອດບ່ອນເປັນທີ່ຮຽບຮ້ອຍເດີພີ່ນ້ອງ. ບັດນີ້ມີແຕ່ເຊື່ອເຄື່ອງເອົາຂອງລົງກ່ອນເນາະ ໝ່ອງທີ່ເຮົາແຈກເຄື່ອງແຈກຂອງ ພີ່ນ້ອງເອີຍເນາະ. ໂທ້ ສະບາຍດີ ສະບາຍດີເຈົ້າ. ເຮົາຫາກໍມາຮອດໝ່ອງຈຸດມອບຂອງ ພີ່ນ້ອງເອີຍ. ໂດຍ ມາຮອດກໍພໍດີໄດ້ຮັບຂ່າວດີເລີຍເນາະ. ເຈົ້າ ເຈົ້າ. ໂອ້ ດີໃຈນຳ ດີໃຈນຳ. ລຸ້ນມາຢູ່ ນັ່ງລົດມາກໍລຸ້ນ ພໍດີເຈີແລ້ວ ພີ່ນ້ອງເນາະ ຫ້າຄົນ. ເກົາຫຼີແລ້ວ ໄດ້ອັນນ່າ ຫ້າຄົນແລ້ວ ຍັງສອງຄົນ. ໂດຍ ໂດຍ ສອງຄົນຍັງບໍ່ທັນຮູ້ເທື່ອເນາະ. ວ່າຈາກເຂົາຮອດຖ້ຳຢູ່ໃນຫັ້ນ ເຂົາຈະຖິ້ມໄປ. ອໍ ໂດຍ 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 ໂດຍ. ອໍ ດຽວນີ້ເພິ່ນອັນລຳລຽງອອກມາໄດ້ບໍ່ ຫຼືວ່າທັນໄດ້ອອກມາ? ເອີ ກຳລັງຈະອອກມາ. ກຳລັງໄປບຳລຸງສຸຂະພາບ ແລ້ວເຂົາຈະເອົາກຳລັງເອົາມາ. ອອກມາ ອອກມາຄືນນີ້ເລີຍບໍ່? ເອີ ກໍວ່າຈະຄືນນີ້ແຫຼະ ເຂົາຈະເອົາມາ ແຕ່ວ່າດຽວນີ້ຫາເຂົາຈັ່ງບຳລຸງຜູ້ອັນ ແມ່ນໆ ມັນຮ້ອນແອເນາະ ບໍ່ໄດ້ກິນເຂົ້າກິນນ້ຳປົກກະຕິແລ້ວ. ແມ່ນໆ ແລ້ວເຂົາຈັ່ງຊິລຳລຽງອອກມາ. ໂອ້ ໂດຍ ໂດຍ ໂອເຄ ໂອເຄ. ອ່ະ ຈະມີແຕ່ຂໍອະນຸຍາດເອົາເຄື່ອງລົງໄປ. ມີຄົນເອົາຂຶ້ນໃຫ້ເພິ່ນຢູ່ບໍ່? ເອີ ກໍກຳລັງສາວໜຸ່ມບ້ານເຮົາ. ໂດຍ ນັ້ນແຫຼະ ນັ້ນແຫຼະ ນັ້ນແຫຼະ. ກຳລັງສາວໜຸ່ມບ້ານເຮົາ ຄັນວ່າເຂົາເຈົ້າຕ້ອງການແລ້ວ ເຂົາກໍເອົາມາ ເອົາສາວໜຸ່ມບ້ານເຮົາຂຶ້ນມາ. ເອີ ລຽງເປັນແຖວໄປເດີ ລຽງເປັນແຖວ. ມີວິນອັນເຄື່ອງ ມີວິນອັນເຮົາບໍ່? ບໍ່ໄດ້ອັນນັ້ນຊະ. ເຮົາຂຽນເປັນວິນມູນຄ່າຂອງເຄື່ອງ ໂດຍ ອັນນ່າ ມັນເຮົາຊື້ມາຍິກມາຍ່ອຍນະ ແຕ່ວ່າບິນເຮົາບໍ່ໄດ້ເອົາ. ມີແຕ່ ແຕ່ວ່າ ລວມເບິດນັ້ນໄດ້ຢູ່ ລວມປະມານ 15 ລ້ານເບິດ. ເອີ ລວມນັ້ນກໍໄດ້. ເອີ ລວມ 15 ລ້ານ. ພີ່ນ້ອງເອີຍ ມາຮອດເປັນທີ່ຮຽບຮ້ອຍເນາະ. ໂທ້ ອັນນີ້ກໍໝ່ອງສູນຈຸດທີ່ເພິ່ນ ບໍ່ໃຫ້ມັນບັງກັນກໍໄດ້ເນາະ. ເຄື່ອງຂອງມາຮອດເປັນທີ່ຮຽບຮ້ອຍເນາະ. ຂ້າງທາງນີ້ເລີຍ ໂດຍ ໆ ປະຂ້າງ ໄປຈັກປັ່ນໄຟ ຊື້ຂອງແລງນີ້ ໄປທາງໜ້າກໍໄດ້ ໄປທາງໜ້າກໍໄດ້. ກະເປົາບໍ່ແມ່ນເດີ ບໍ່ມີເສື້ອຜ້າໃສ່. ໂດຍ ໂດຍ ໂດຍ. ໄປຊ່ວຍເຫຼືອທາງພາກໃຕ້ເດ້. ເບິ່ງຢູ່ບໍ່? ຕິດຕາມຢູ່ບໍ່? ໂດຍ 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 ຂອບໃຈ ຂອບໃຈ. ເຫັນຢູ່ ແຕ່ມາເຫັນຕົວຈິງນີ້ກໍລໍກ່ອນໄດ້. ໂອ້ ແຕ່ມາຮອດມາເຖິງແທ້ເນາະ. ໂດຍ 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 ນັ້ນເດ້ ເປັນຢູ່ບໍ່? ໂດຍ ໂດຍ. ອ້າຍບໍ່ໂທໄປ ແມ່ນລະບໍ່? ຖ່າຍຮູບກັບໂທລະສັບ ຖ່າຍຮູບກັບໂທລະສັບ ອັນນັ້ນກໍແມ່ນລະບໍ່? ໂດຍ ໂດຍ ບໍ່ແມ່ນ ຕົວນີ້ບໍ່ແມ່ນ ບໍ່ແມ່ນ ວ່າແລ້ວນະ. ຍົກເວັ້ນເສື້ອຜ້າທີ່ເຫຼືອນີ້ແມ່ນເບິດເລີຍ. ເອົາໄດ້ ໄດ້ ມີເຂົ້າສານ ມີເຄື່ອງດື່ມເນາະ ມີເຄື່ອງປັ່ນໄຟ ມີໝໍ້ກະຕິກ ພີ່ນ້ອງເອີຍ ມີກາເຟ. ມາຮອດກະຂ່າວດີ ພີ່ນ້ອງເອີຍ ພໍດີເພິ່ນພໍ້ ພໍດີເຈີເນາະ ກະຜູ້ທີ່ເຮົາມາຮອດມາເຖິງກະແມ່ນສາວຜູ້ນີ້ ມາຕຽງເຈົ້າ. ບໍ່ ໃຫ້ເພິ່ນຖ່າຍຕອນມອບເຄື່ອງນີ້ກ່ອນ ແລ້ວຈັ່ງໄປຖ່າຍຄູ່ເພິ່ນ ໃຫ້ເພິ່ນຖ່າຍ. ພິເສດມັນແໝ ອັນມີກ້ອງ ໃຫ້ເພິ່ນມອບເຄື່ອງຄັກແນ່ ແລ້ວຈັ່ງຖ່າຍນຳເພິ່ນໄດ້. ໂດຍ. ບ່າວຕຽງ ບັດນີ້ໄດ້ເຫັນຕົວຈິງນີ້ເນາະ. ບໍ່ ຖ້າບໍ່ມີຄົນຕິດຖ້ຳກໍບໍ່ໄດ້ເຫັນກັນເນາະ. ໂຕລະຕ້ອງໄປຂອບໃຈພວກຕິດຖ້ຳຫັ້ນເດ້. ວ່າມັນຢູ່ທາງນ້ຳ ມັນຫຼາຍ ເຈົ້າຍັບ ຍັບ ຍັບ ກໍໄດ້ ລົງລຸ່ມກໍໄດ້. ບໍ່ເຫັນ ມັນບັງ. ເອົາ ໄດ້ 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 ໄດ້. ອ່ະ ພີ່ນ້ອງເອີຍ ຕອນນີ້ກໍມາຮອດມາເຖິງໄອ້ເນາະ ໄອ້ກໍຊິເປັນສູນທີ່ເພິ່ນພາກັນໂຮມຢູ່ນີ້ ພີ່ນ້ອງເອີຍເນາະ. ເຈົ້າ ຮອດມາເຖິງເປັນທີ່ຮຽບຮ້ອຍເນາະ. ຊິໄດ້ຂຶ້ນໄປ ເພິ່ນຊິເອົາອອກມາຕອນແລງນີ້ໄດ້ບໍ່ອ້າຍ? ເພິ່ນຊິເອົາອອກມາມື້ນີ້ໄດ້ບໍ່? ໜ້າຈະຄ່ຳ ອອກມາເນາະ. ອໍ ແບບລຽງກັນເປັນຄືກຳແພງນີ້ນະ ມັນຈະບັງກັນໜ້ອຍໜຶ່ງ. ໂດຍ ລຽງສູງໆຂຶ້ນເລີຍແມ່ນບໍ່? 1 ໂມງ ເອົາໄປຄືນແລກະຈະວ່າ 1 ໂມງ 2 ໂມງຍັງ ຈັ່ງໄດ້ມານອນ. ດຽວຈັດເຄື່ອງຈັດຂອງຖ່າຍຮູບກ່ອນ ພີ່ນ້ອງເອີຍ ເພາະວ່າໃຫ້ມັນເປັນລະບຽບເນາະ. ນອນງ່າຍມື້ນີ້ ຖ້າຟັງຂ່າວຕ້ອງລຳລຽງຄົນອອກມາຕາມທາງປອດໄພ. ແຕ່ວ່າຕອນແຮງ ຍິ້ມຢູ່ຫົວໄດ້ເດ້ ແຕ່ວ່າມີແຮງ. ເອົານ້ຳ ເອົານ້ຳມາເທິງນີ້ເລີຍກໍໄດ້. ຜູ້ໃດຈະຖ່າຍຮູບນຳເພິ່ນລະກຽມເດີ ກຽມຕົງນີ້ໄວ້ ອອກມາລະຖ່າຍເປັນຄິວເລີຍ. ເຮີ້ຍ ທີ່ຢູ່ດົນນີ້ດອກ ມີເວລາຢູ່ ມີເວລາຢູ່. ໄດ້ມາແລ້ວເນາະ ສາວເຮັດຫຍັງ? ຕ້ອງລະມັດລະວັງ ຕ້ອງໄວ້ໃຫ້ດີ. ຄັນບໍ່ຊັ້ນແລ້ວກໍ ອັນນັ້ນ ເອົາລົດເມເຂົ້າມາ ເອົາວັດຖຸບູຊາ. ແກ່ມາແຕ່ເຊໂນ ແກ່ມາແຕ່ສະຫວັນນະເຂດພຸ້ນເດ້ນີ້ ເອົາມາແຕ່ສະຫວັນນະເຂດເລີຍ. ລາວນະ ເຂົ້າໄປຖ່າຍຮູບເດ້. ອ່ະ ພີ່ນ້ອງເອີຍ ດຽວຖ່າຍຮູບຖ່າຍຮອນກ່ອນເນາະ ມອບເຄື່ອງມອບຂອງກ່ອນ ຈັ່ງວ່າກັນອີກຮອບໜຶ່ງ ພີ່ນ້ອງເອີຍ. ໂອ້ຍ ກັນນຳເຮົາຂຶ້ນໄປເທິງໝົດ. ຄັບ. ບາງຄົນເນາະ ມາ ໂອເຄ ເອົາ ມາ ພີ່ນ້ອງເອີຍ ມອບເຄື່ອງມອບຂອງເນາະ. ເອົາມາຝັ່ງນີ້ ຜູ້ມອບ ໄປທາງພຸ້ນເນາະ ແພັດນະ. ມືດເດ້. ເອົ້າ ພີ່ນ້ອງເອີຍ ເຮົາກະຊິບໍ່ມາກວິທີເນາະ ເພາະວ່າເຮົາມາຮອດກະຄ່ຳ. ແລກໆນະກະຊິມາຮອດເວັນຢູ່ ແຕ່ວ່າມາຮອດທ່າບົກແຫຼະ ຊິແວ່ເຂົ້າມາແຫຼະ ພໍດີເຫັນເພິ່ນວ່າທາງເພຈ ທາງເພິ່ນເອົາລົງວ່າຢາກໄດ້ເຄື່ອງປັ່ນໄຟອີກວ່າຊັ້ນ ເຄື່ອງປັ່ນໄຟຕົວນີ້ມັນຕາຍວ່າຊັ້ນ ກໍເລີຍກັບເຂົ້າປາກຊັນອີກ ກໍເລີຍໄປຊື້ຕົວນີ້ມາ ກໍຈັ່ງວ່າຊ້າລົງໄປອີກຫັ້ນນະ. ກໍເລີຍວ່າເພື່ອມາຮອດເປັນຄ່ຳ ພີ່ນ້ອງເອີຍ. ໂດຍ ກໍມີແຕ່ໃນນັ້ນແຫຼະເນາະ ທາງບ່າວຕຽງເອງກໍເປັນຕົວແທນ ທັງມີເງິນສ່ວນໂຕບ່າວຕຽງຈຳນວນໜຶ່ງ ແລ້ວກະມີທັງ FC ແລ້ວກະທັງເອື້ອຍຮັກແມ່ຮັກເພິ່ນຝາກມາ ລວມກັນຊື້ເຄື່ອງທັງເບິດທັງມວນນີ້ປະມານ 15 ລ້ານປາຍນີ້ແຫຼະ. ເອົາຕີວ່າ 15 ລ້ານກໍໄດ້ ກົມໆ 15 ລ້ານກີບ ກໍຊື້ມາເປັນກຳລັງໃຈ ແລ້ວກໍຊຸກຍູ້ໃຫ້ກັບທີມງານອາສາເຮົາໃນຄັ້ງນີ້. ກໍຝາກໃຫ້ທາງການນຳທາງບ້ານທາງນີ້ແຫຼະ ກໍບໍລິຫານຕໍ່ໄປເນາະ ວ່າຊິຈັດແຈງຈັ່ງໃດກໍເຫັນແກ່ສົມຄວນຫັ້ນແຫຼະ. ມີຂອງຈຳເປັນກໍມີປາກະປ໋ອງນີ້ ຮູ້ສຶກວ່າຈະແກັດ ສາມບໍ່ ຫຼື ສອງແກັດນີ້ແຫຼະ ແລ້ວກໍມີສາມແກັດເນາະ ພີ້ສອງ ຢູ່ພີ້ໜຶ່ງ ແລ້ວກໍມີເປັນກ່ອງນີ້ ອາໄສວ່າເຮົາຕົ້ມນ້ຳຮ້ອນນີ້ກິນເລີຍຫັ້ນນະ ແລ້ວກໍກາແຟເປັນກະປ໋ອງ ແລ້ວກໍສະປອນໂຊກສະປອນເຊີຫຼາຍຢ່າງຢູ່ເນາະ. ແລ້ວກໍເຂົ້າປາອາຫານ ແລ້ວກໍໝໍ້ຕົ້ມນ້ຳຮ້ອນ ແລ້ວກໍສິ່ງສຳຄັນກໍນີ້ແຫຼະ ເຄື່ອງຈັກປັ່ນໄຟ ແລ້ວກໍສາຍໄຟທີ່ວ່າຕົວຈຳເປັນທີ່ວ່າເຫັນເພິ່ນຢາກໄດ້ຕ້ອງການ ເຮົາກໍເລີຍຊື້ມາ. ຖ້າວ່າມີທັງຊາວໜຸ່ມທັງຫຍັງກໍມີແຕ່ໃຫ້ເພິ່ນເອົາຂຶ້ນໄປສົມທົບ ເພື່ອເພິ່ນຕ້ອງການໃຊ້ກໍຕື່ມກັນນະ. ຊັ້ນຂ້າພະເຈົ້າຊິຂໍຕາງໜ້າທາງການນຳຂັ້ນເມືອງ ໂດຍ ຂັ້ນບ້ານ ທັງສາມບ້ານເນາະ ໂດຍ ແລະ ພ້ອມດ້ວຍຄອບຄົວທີ່ຖືກປະສົບໄພ ໂດຍລວມກໍໃຫ້ເຮົາ ຂໍອະນຸຍາດຈັບໃສ່ມືອ້າຍກໍໄດ້. ໂດຍລວມແລ້ວແມ່ນໃຫ້ເຮົາກໍແບ່ງຕັ້ງແບ່ງຄວາມຮັບຜິດຊອບກັນຢູ່ໃນພາກສະໜາມເບື້ອງລຸ່ມກັບເບື້ອງເທິງລາຍລະອຽດຄັກແນ່ເນາະ. ໂດຍ ຢູ່ໃນຫັ້ນກໍຜູ້ທີ່ນຳທີມຢູ່ເບື້ອງລຸ່ມກໍແມ່ນສະຫາຍ ສຸນນະວັນ ສີທົງໄຊ ຮອງປະທານຄະນະກຳມະການປົກຄອງເມືອງເນາະ. ແຕ່ມື້ນີ້ບັງເອີນຜູ້ກ່ຽວພັດຕິດພາລະກິດໄປປະຊຸມຢູ່ແຂວງ ອັນຊັ້ນເພິ່ນຈຶ່ງໄດ້ມອບໃຫ້ຂ້າພະເຈົ້າໃນນາມເປັນຜູ້ຮອງເພິ່ນນັ້ນແຫຼະ ໂດຍ ຜູ້ປະຈຳການແທນເພິ່ນ. ອັນຊັ້ນໃນເມື່ອເຮົາເຫັນສະພາບແບບນີ້ເນາະ ຄືທີມງານອັນນ່າ ບ່າວຕຽງມາຈາກ ໂດຍ ສະຫວັນນະເຂດ ເພິ່ນກໍເຫັນໄດ້ຄວາມທຸກຍາກຂາດເຂີນ ເຫັນໄດ້ເຖິງອັນນ່າ ຄວາມຄຶດຮອດຄຶດເຖິງຂອງຄອບຄົວທີ່ຜູ້ປະສົບໄພເນາະ ໂດຍ ຈຶ່ງໄດ້ນຳເອົາວັດຖຸຈິດໃຈ ກໍເປັນບັນດາອາຫານແຫ້ງ ຫຼືວ່າວັດຖຸທີ່ສຳຄັນມາຮັບໃຊ້ພາລະກິດໂຕນີ້. ອັນຊັ້ນຂ້າພະເຈົ້າໃນນາມຕາງໜ້າຄະນະນຳເມືອງ ເມືອງລ່ອງແຈ້ງ ກໍຄືພໍ່ແມ່ປະຊາຊົນທັງສາມບ້ານ ແລະ ຄອບຄົວທັງເຈັດຄອບຄົວຫັ້ນ ກໍຂໍສະແດງຄວາມຂອບອົກຂອບໃຈທາງທີມງານບ່າວຕຽງເນາະ ແລ້ວກໍຂ້າພະເຈົ້າໃນນາມຕາງໜ້າຂອງເມືອງ ກໍຈະນຳເອົາວັດຖຸອຸປະກອນທີ່ມາຊ່ວຍຊຸດນີ້ ຈະໝູນໃຊ້ໃຫ້ມັນເກີດປະໂຫຍດສູງສຸດນັ້ນແຫຼະເນາະ. ແລະ ອີກເທື່ອໜຶ່ງກໍຂໍອວຍພອນໃສ່ທາງທີມງານບ່າວຕຽງເນາະ ແລ້ວກໍຕະຫຼອດຮອດຄອບຄົວທາງຢູ່ຝັ່ງນັ້ນ ໂດຍ ແລ້ວກໍທີມງານທີ່ສະໜັບສະໜູນໃນຊຸດນີ້ ກໍຈົ່ງມີສຸຂະພາບເຂັ້ມແຂງແຂງແຮງ ແລ້ວກໍຊື້ໄດ້ຂາຍໝານ ໂດຍ ຮັ່ງໆມີໆ ອາຍຸໝັ້ນຂວັນຍືນເດີ. ເອົ້າ ໂດຍ ຂອບໃຈ ສາທຸ ສາທຸ ຢາກເຮັງໆລວຍໆແຫຼະ ຈະໄດ້ ພີ່ນ້ອງເອີຍ ຢາກມີເງິນຫຼາຍໆເນາະ ຈະໄດ້ແບ່ງກັນ. ໂອ້ ໂດຍ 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 ເອົາ ພີ່ນ້ອງເອີຍເນາະ ບ່າວຕຽງກໍໄດ້ມອບເປັນທີ່ຮຽບຮ້ອຍ ກັບອັນ ບໍ່ລືມວ່າໂຕນ້ຳຫັ້ນ ບອກລາວແດ່ເດີ ບອກເພິ່ນແດ່ເດີ ພີ່ນ້ອງເນາະ ພີ່ນ້ອງ. ເພິ່ນກຳລັງຂົນເຄື່ອງຂົນຂອງເນາະ ພີ່ນ້ອງເອີຍ ຄົນພັນ ແລ້ວກໍແມ່ນ້ຳເນາະ ກະແມ່ເລັກ ແລ້ວກໍແມ່ເລັກເນາະ ໂດຍ ທາງບ່າວພັດໄຊ ພີ່ນ້ອງເອີຍ ກໍຫຼາຍຜູ້ຫຼາຍຄົນຫັ້ນນະ ຝາກມາສົມທົບຕື່ມກັນ ພີ່ນ້ອງເອີຍເນາະ. ກໍຖ້າວ່າບ່າວຕຽງບໍ່ໄດ້ອ່ານຊື່ ກໍຕ້ອງຂໍໂທດຂໍອະໄພ ເພາະວ່າບາງທ່ານເພິ່ນກໍບໍ່ໄດ້ບອກຊື່ນະ. ແຕ່ຈັ່ງໃດກໍຕ້ອງຂອບຄຸນ ຂອບຄຸນເບິດທຸກຜູ້ທຸກຄົນຫັ້ນແຫຼະທີ່ຊ່ວຍເນາະ. ຖ້າບໍ່ໄດ້ເພິ່ນໃນຄັ້ງນີ້ ກໍຄືຊິບໍ່ໄດ້ມີເຄື່ອງມີຂອງມອບໃຫ້ເພິ່ນໃນມື້ນີ້ເນາະ ພີ່ນ້ອງເນາະ. ຂອບຄຸນເບິດທຸກຜູ້ທຸກຄົນ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ເດີນທາງໄປທາງໃດກໍປອດໄພເດີເນາະ. ສາທຸ ຂອບໃຈຫຼາຍໆ. ໄປ ບ່າວຕຽງ. ຂໍໂຕ ດຽວຈັກໜ້ອຍພີ່ນ້ອງເອີຍ ກະຊິຂຶ້ນໄປເບິ່ງ ດຽວຕອນລໍໃຫ້ທີມງານເພິ່ນມາພຸ້ນແຫຼະເນາະ. ດີໃຈ ຍອດ ບາຍບາຍ ຮອດແລ້ວ. ເອົາ ໂອເຄ ຊະພີ່ນ້ອງເອີຍເນາະ ທາງບ່າວຍາວເອງກະຊິໄດ້ຂໍຈົບຄລິບ ປິດຄລິບໄປພຽງແຄ່ນີ້ກ່ອນເນາະ. ຕ້ອງຂໍຂອບຄຸນຂອບຄຸນແມ່ພີ່ນ້ອງ FC ເບິດສູ່ສູ່ຄົນ. ທາງໝູ່ເຮົາກໍຊິຂຶ້ນໄປເນາະ ວ່າຊິເປັນແນວໃດພີ່ນ້ອງເອີຍ. ເອົາ ເພິ່ນຊິພາຂຶ້ນໄປພີ່ນ້ອງເອີຍເນາະ ກໍຊິເປັນແນວໃດ. ເອົາ ຢູ່ດີມີແຮງເບິດສູ່ສູ່ຄົນພີ່ນ້ອງເອີຍ. ຖ້າພົບຖ້າພໍ້ກັບບ່າວຍາວໃນຄລິບໜ້າເນາະ.